ໃນວັນທີ 10 ຕຸລາ 2025 ຄະນະກຳມະການຮ່ວມມືລາວ-ຈີນ ພ້ອມດ້ວຍກົມກວດກາລັດ, ກົມຄຸ້ມຄອງການບັນຊີ ແລະ ສູນສະຖິຕິແຫ່ງຊາດ ໄດ້ຮ່ວມກັນຈັດກອງປະຊຸມວິທະຍາສາດ ໃນຫົວຂໍ້ວຽກງານການເກັບລາຍຮັບຫັນເປັນທັນສະໄໝ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ ທັງເປັນຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ທ່ານ ອຸດອນ ທຳມະວົງສາ ຮັກສາການຫົວໜ້າກົມຄຸ້ມຄອງການບັນຊີ, ທ່ານ ພູສະຫວັນ ຈັນທະສົມບັດ ຮອງຫົວໜ້າກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ, ທ່ານນາງ ຄຳເມືອງ ບັນນາລາດ ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ ແລະ ຕາງໜ້າຈາກກົມກວດກາລັດ ກະຊວງການເງິນ. ພ້ອມນີ້ມີບັນດາທ່ານຮອງຫົວໜ້າກົມ, ຮອງຫົວໜ້າຫ້ອງການ ແລະ ພະນັກງານທັງສີ່ພາກສ່ວນເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກຂອງກະຊວງການເງິນສະໄໝທີ 4. ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ປຶກສາຫາລືຮ່ວມກັນໃນການຈັດເກັບລາຍຮັບ ໂດຍການຫັນເປັນທັນສະໄໝ. ຜູ້ຕາງໜ້າຈາກກົມຄຸ້ມຄອງການບັນຊີ ກະຊວງການເງິນ ໄດ້ລາຍງານໃຫ້ຊາບວ່າ ການພັດທະນາເຄື່ອງມືທັນສະໄໝ ກໍຄືການພັດທະນາລະບົບຄຸ້ມຄອງຂໍ້ມູນຂ່າວສານການບັນຊີ, ກໍຄືການພັດທະນາລະບົບຄຸ້ມຄອງຂໍ້ມູນການບັນຊີຂອງຫົວໜ່ວຍຖືບັນຊີວິສາຫະກິດ ແລະ ລະບົບຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດແບບເຊື່ອມໂຍງ ແມ່ນມີຄວາມຊັກຊ້າກວ່າທີ່ຄວນ ແລະ ໃນປັດຈຸບັນຍັງມີ 130 ພັນຫົວໜ່ວຍທຸລະກິດທີ່ບໍ່ມີລະບົບບັນຊີ. ຢ່າງໃດກໍຕາມ, ເພື່ອໃຫ້ຖືກຕ້ອງສອດຄ່ອງກັບວິໄສທັດ ແລະ ແຜນຍຸດທະສາດພັດທະນາຂອງຂະແໜງການເງິນ, ກໍແມ່ນສຸມໃສ່ລະບົບການບັນຊີແຫ່ງລັດ, ການບັນຊີວິສາຫະກິດ ແລະ ການກວດສອບອິດສະຫຼະ ໃຫ້ສອດຄ່ອງກັບມາດຕະຖານສາກົນ, ຖືເປັນເປົ້າໝາຍໜຶ່ງທີ່ທາງກົມໄດ້ກຳນົດໄວ້ແລ້ວ ເພື່ອຕອບສະໜອງໃຫ້ລັດວິສາຫະກິດ ແລະ ວິສາຫະກິດຂອງ ສປປ ລາວ ມີຄວາມສະຖຽນລະພາບທາງດ້ານບັນຊີ, ເຮັດໃຫ້ຜູ້ໃຊ້ມີຄວາມເຊື່ອຖື, ຮັບປະກັນດ້ານຜົນປະໂຫຍດ. ກົມກວດກາລັດ ກະຊວງການເງິນ ໄດ້ໃຫ້ທັດສະນະວ່າ ໃນເງື່ອນໄຂການຂະຫຍາຍຕົວທາງດ້ານເສດຖະກິດສັງຄົມ ໃນຍຸກແຫ່ງເທັກໂນໂລຊີທີ່ທັນສະໄໝ, ຫຼາຍຂະແໜງການ, ໂດຍສະເພາະຂະແໜງການເງິນ ກໍໄດ້ປະເຊີນໜ້າກັບບັນດາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ອື່ນໆ. ສະນັ້ນ, ເພື່ອເຮັດໃຫ້ການຄຸ້ມຄອງການເງິນແຫ່ງລັດມີຄວາມເຂັ້ມແຂງ, ໂປ່ງໃສ ແລະ ທັນສະໄໝ, ວຽກງານກວດກາຂອງຂະແໜງການເງິນ ຕ້ອງໄດ້ຮັບການພັດທະນາຢ່າງຮອບດ້ານ ໃຫ້ມີຄວາມເຂັ້ມແຂງ, ທັນສະໄໝ, ທັນກັບສະພາບການ. ການກວດກາເຫັນໄດ້ທ່າແທ້ຂອງບັນດາປາກົດການຫຍໍ້ທໍ້ດ້ານຕ່າງໆ ໃນຂະແໜງການເງິນ ເພື່ອຊອກວິທີຕ້ານ ແລະ ສະກັດກັ້ນໃຫ້ທັນເວລາ. ພ້ອມນັ້ນ, ຫ້ອງການຄະນະກຳມະການຮ່ວມມືລາວ-ຈີນ ໄດ້ຍົກໃຫ້ເຫັນຜົນສຳເລັດຂອງ ສປ ຈີນ ໃນການພັດທະນາເສດຖະກິດສັງຄົມ ໄປຄຽງຄູ່ກັບການປັບປຸງລະບົບການເກັບລາຍຮັບງົບປະມານຫັນເປັນທັນສະໄໝ ເພື່ອໃຫ້ມີຄວາມໂປ່ງໃສ ແລະ ສາມາດຕິດຕາມກວດສອບໄດ້. ການສະໜອງທຶນສຳມະນາ ແລະ ຝຶກອົບຮົມໄລຍະສັ້ນ ສາມາດຍາດແຍ່ງທຶນການຊ່ວຍເຫຼືອເພື່ອພັດທະນາ ແລະ ກໍ່ສ້າງຊັບພະຍາກອນມະນຸດ ໂດຍຜ່ານການສຳມະນາ ແລະ ຝຶກອົບຮົມໃນໄລຍະສັ້ນ ໃຫ້ແກ່ພະນັກງານລັດຖະກອນ ແລະ ຈາກລັດວິສາຫະກິດຂອງລາວ ທັງໃນຮູບແບບສອງຝ່າຍ ແລະ ຫຼາຍຝ່າຍ ສະເລ່ຍປີໜຶ່ງບໍ່ຫຼຸດ 1000 ເທື່ອຄົນ, ຫຼ້າສຸດໃນປີ 2024 ແມ່ນບັນລຸໄດ້ຫຼາຍກວ່າ 2000 ເທື່ອຄົນ.